ສະບາຍດີທຸກຄົນ ແລະ ມື້ນີ້ກໍມາຮອດມື້ທີ່ໜູນຸ້ຍຈະມາກິນປູດອງໃຫ້ທຸກຄົນໄດ້ເບິ່ງເນາະ ວ່າເປັນຈັ່ງໃດ. ບໍ່ຄິດເລີຍວ່າຊິມາກິນປູດອງ. ນີ້ໜູນຸ້ຍສັ່ງມາເປັນປູດອງໄຊ S ເນາະ, ໂຕນີ້ເປັນປູທະເລດອງນ້ຳປາ ມີໄຂ່ພ້ອມ. ສັ່ງມາສອງກ່ອງ. ເຮົາມາແກະພ້ອມໆກັນເລີຍ. ໂຕນີ້ເປັນໄຊ S ເນາະ. ວ້າວ ໂອ້ໂຫ. ນຸ້ຍຈະນຳປູອອກມາແລ້ວກໍມາຕັດພໍດີຄຳເນາະ. ຄືຈະບອກວ່າຖ່າຍວິດີໂອໄປ ຖ່າຍໄປຖ່າຍມາ ບໍ່ມີນ້ຳແຈ່ວຈ້າ ແລ້ວເຮົາຈະກິນຈັ່ງໃດ? ສົງໄສເພິ່ນລືມແຖມໃຫ້ ດຽວເຮົາກໍເລີຍໄດ້ມາຕຳເອງ. ຕຳເອງໜ້າຈະແຊບກວ່າເນາະ ເພາະວ່າມັນໄດ້ລົດຊາດຂອງໝາກເຜັດ ກະທຽມ. ເຮົາມັກຈັ່ງໃດ ເຮົາເຮັດລົດຊາດແບບນັ້ນເລີຍ. ໂອເຄ ດຽວເຮົາມາຕຳແຈ່ວ. ໃສ່ໝາກເຜັດ ກະທຽມ ແປ້ງນົວ ເກືອໜ້ອຍໜຶ່ງ ແລ້ວກະນ້ຳຕານ. ນ້ຳປາໃສ່ ອຸ້ຍ ດຽວເຮົາລອງມາຊີມເບິ່ງ. ວ້າວ ສຸດຍອດເລີຍ ເຖິງພິກເຖິງຂີງ. ນີ້ທຸກຄົນ ແຈ່ວທີ່ພວກເຮົາຕຳເອງ ໂຄດເດັດເລີຍ. ວ້າວ ໄຂ່ ໄຂ່. ມາ ເຮົາມາກິນກັນເລີຍ. ກິນໂຕນີ້ກັນ. ໂຄດແຊບ. ປູໄຂ່. ທຸກຄົນ ຖ່າຍຈັ່ງຊີ້ກໍແລ້ວກັນ ຄືມີຄວາມລຳບາກໃນການຖ່າຍຂະໜາດເລີຍ. ເນື້ອໂຄດໃສເລີຍທຸກຄົນ. ລາຄາຂອງປູດອງນັ້ນແພງເສຍເຫຼືອເກີນ, ກ່ອງໜຶ່ງຕົກຢູ່ປະມານແສນກວ່າໆ. ສຳລັບໃຜທີ່ບໍ່ເຄີຍກິນເນາະ ຫຼືວ່າບໍ່ຮູ້ວ່າປູດອງແມ່ນຫຍັງ, ປູດອງກໍຄືປູທະເລທີ່ນຳຂຶ້ນມາທຳຄວາມສະອາດ ແລ້ວກໍມາດອງໃນນ້ຳປາ. ແລ້ວແຕ່ລະສູດແຕ່ລະຮ້ານເນາະ ວ່າຈະໃສ່ນ້ຳປາກວນ ຫຼືວ່າໃສ່ໝາກເຜັດ ໃສ່ກະທຽມເພື່ອຂ້າຄາວ. ແຕ່ວ່າຂອງໜູນຸ້ຍກິນນີ້ຈະແມ່ນນ້ຳປາກວນທຳມະດາ. ໃຜທີ່ເປັນສາຍອາຫານທະເລ ຫຼືວ່າຂອງດິບຂອງຄາວນີ້ຕ້ອງຈັດ ແຊບອີ່ຫຼີທຸກຄົນ. ສຳລັບມື້ນີ້ຣີວິວພຽງສ່ຳນີ້, ຜູ້ໃດຢາກກໍໄປຊອກຫາຊື້ກິນເດີ. ບາຍບາຍ.